ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເໝິດສູ່ຜູ້ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳມ່ຳອີກແລ້ວ. ຕອນນີ້ຢູ່ທີ່ເຮືອນແມ່ທູ ເຮືອນແມ່ເຖົ້າຄຳ ຫາກໍມາແຕ່ເຮືອນແມ່ເຖົ້າ. ເພິ່ນເລີ່ມຕິດບົວທາງໜ້າ ຕິດລູກຕິ່ງທາງໜ້າ. ງາມແຮງພໍ່ແມ່ພີ່ນ້ອງ. ຜັກແມ່ເຖົ້າ. ສະບາຍດີຊ່າງປ່ຽນ. ສະບາຍດີ. ໂດຍເນາະ ມື້ນີ້ໜ້າຈະແລ້ວນະ ມື້ນີ້ເນາະ. ແລ້ວທາງໜ້າ ຝັ່ງນີ້ ຝັ່ງເມື່ອວານນີ້. ແລ້ວຝັ່ງເມື່ອວານ ເຂົ້າໄປທາງໃນ. ສະບາຍດີຊ່າງວັນ. ສະບາຍດີ. ເກັບສີ. ສະບາຍດີລູກວັນດີ. ສາວທອງ ສະບາຍດີ. ເພິ່ນນ້ອງລິນເພິ່ນມາຊ່ອຍຊ່າງ ເອົາອັນຟອຍເຫຼັກຖູ. ວັນດີຖູໄດ້ບໍ່ວັນດີ? ເອົາຟອຍເຫຼັກມາຖູໄວ້ ຖູເປັນແຖວ. ເຫັນບໍ່ນ້ອງວັນດີ? ຖູໄວ້ ເອົານີ້ຖູໄປເປັນແຖວນີ້ ມັນກໍອອກໄປເລີຍ. ຖູໄປແລ້ວເລີຍ ຕ້ອງຄົມອັນນີ້ມັນກໍອອກມາ. ດິນນີ້ບໍ່? ຈະຈັດພື້ນນຳ. ນີ້ເພິ່ນໄປ ຄືແບບແມ່ເຖົ້າບໍ່ໄດ້ອອກມາ. ເອົາໄປຈັດພື້ນນຳ. ເອົາມາດີ ມາໃສ່. ເຈົ້າໄດ້ຫຍັງກິນຕອນສວຍນີ້? ແມ່ເຖົ້າ ເຈົ້ານະ? ບໍ່ມີເດ້. ບໍ່ມີຫຍັງກິນ. ວ່າຊິສີດເບັດໃຫ້ແມ່ເຖົ້າວານນີ້. ໄດ້ອັນ ບໍ່ໄດ້ ໄດ້ບັກໝີ່ອັນໜ້ອຍໜຶ່ງແລ້ວແມ່ເຖົ້າຫັ້ນ. ວ່າຊິມື້ນີ້ ບໍ່ ມື້ນີ້ ມີຫຍັງເນາະ? ຄືນເພິ່ນກິນເຂົ້ານອນ. ຍັງບໍ່ມີຫຍັງກິນບໍ່ຄືນ? ບໍ່ ເຂົາອັນແລກໃຫ້ເຂົາຕົ້ມໝີ່ກິນກັບເຂົ້າ ເຂົາບໍ່ກິນ. ເຈົ້າມັກກິນບໍ່? ບໍ່ ມັນກິນບໍ່ແລ້ວ. ເອົາເຂົ້າໃສ່ກໍບໍ່ແລ້ວ. ບໍ່ ເຂົາບໍ່ມັກ ບໍ່ມັກໃສ່ໝີ່ກິນກັບເຂົ້າ. ພໍ່ເຖົ້າມາ ພໍ່ເຖົ້າຄູນມາ ຊິຊວນລາວໄປໃສ່ແຮ້ງໜູ ຢູ່ໃນໄຮ່ນາເດ້ ນາບໍ່ເຕັງນີ້ນະ. ຄວາຍບັກຫຼາຍໆ ຄວາຍ ຄວາຍໃໝ່ ລາວມັກຫາກິນ. ຮະ? ຢູ່ໃສ? ເອົາ ໃນໄຮ່ນາ ບ່ອນເຮົາໄປສອນເດ້. ແຕ່ກໍແມ່ຂ້ອຍໄດ້ເຄີຍໄດ້ເຮັດແຮ້ງ ເພາະບໍ່ໄດ້ເຮັດຈັກເທື່ອດອກ. ຄັນມີກັບກໍເຮົາເອົາ ເຮັດແຮ້ງໂມງນັ້ນ. ໂມງລົງ. ເຮັດແຮ້ງເປັນຫຍັງ? ຮະ? ເຮັດໂບກລະ ເຮັດແຮ້ງໂມງ ເຮັດແຮ້ງໂມງ ແລ້ວກໍເຮັດເປັນຫຼັກ. ເຮັດໃສ່ບ່ອນຮູມັນຢູ່ຫັ້ນ. ຄວາຍໃໝ່ເລີຍໃດ໋. ມັນເຮັດເປັນ ສ່ຳມັນກົກແຂນ ກົກແຂນນີ້ຮູມັນ. ເຮັດບ່ອນທາງເຂົ້າເນາະ ທາງເຂົ້າ. ແຕ່ວ່າໃສ່ບ່ອນທາງເຂົ້ານີ້ໂບກລະ ເຮັດໃຫ້ມັນເປັນກ້ອນໃສ່ຂ້າງໃນນີ້ ມັນ ຄັນເຮົາບໍ່ໃສ່ກ້ອນນັ້ນມັນກັດ ຖ້າມັນຖືກມັນກໍກັດ. ບໍ່ໄດ້ໃສ່ກະໂບກໄມ້ໂລດນະ ໃສ່ກະໂບກໄມ້ຍັດໃສ່ຮູມັນ ມັນທ່ຽວອອກທ່ຽວເຂົ້າ. ແນວນັ້ນກໍໄດ້ ແຕ່ເກົ່າກໍໃສ່ແນວນັ້ນນະ ແລ້ວກໍໃສ່ກັບເອົານະ ເອົາມາໃສ່. ແມ່ກໍບອກວ່າກະໂບກໄມ້ ເຂົາບໍ່ຈັກນຳບໍ່ ເຂົາບໍ່ໄດ້ເຄີຍໃສ່. ເຈົ້າບໍ່ເຄີຍໃສ່ບໍ່ ກະໂບກໄມ້ໄຜ່ເດ້? ກະໂບກໄມ້ໄຜ່ບ້ານ. ມີແຕ່ເຫັນແມ່ມັນໄດ້ໃສ່ ຂ້ອຍບໍ່ໄດ້ເຄີຍໃສ່ຈັກເທື່ອ. ຫຼືວ່າເອົາທໍ່ PVC ເຮັດກໍໄດ້. ໄດ້ເລີຍ ຕັດມາໄມ້ໄຜ່ກໍໄດ້. ທໍ່ PVC ເຮັດລົງເລີຍໂລດ ເອົາເຂົ້າອອກກໍໃສ່ໄດ້ເລີຍ. ມັນນີ້ອັນ ມັນກໍໄດ້ເນາະ ກິນ. ນ້ອງມັນກໍເຮັດຊ່ອຍ. ອ້າຍທົງໄປໃສ ອ້າຍທົງມື້ນີ້? ແຕ່ວ່າອະນາໄມເຮືອນ. ຮະ? ອະນາໄມເຮືອນ. ອໍ ເພິ່ນເຮັດນານຜັກບໍ? ກໍບໍ່ຮູ້ ບໍ່ໄດ້ໄປຫຼາຍມື້. ບໍ່ໄດ້ໄປຫຼາຍມື້ແລ້ວ. ເຫັນຄວາຍມື້ວານນີ້ ຫາກໍເບິ່ງຢູ່ ໂອ້ ວ່າມັນຂຸດຕາມຮ່ອງຄັນນານະ. ໂອ້ ບໍ່ໄດ້ເອົາສຽມໄປຂຸດເອົາເນາະ. ແປວມັນຫຼາຍໂພດ ບໍ່ຮູ້ແປວເລີຍ. ໂອ້ ຄັນເອົານ້ຳໃສ່ນີ້ຄືບໍ່ຮູ້ ຫຼືວ່າເຜົາບໍ? ເຜົາ. ເອົາເຄື່ອງຫຍັງໃສ່ເນາະ ລົມຄວັນມັນເນາະ. ຫຼາຍຄົນໜ້າຈະໄດ້ຢູ່. ສອງຄົນນີ້ກໍໄດ້. ສອງຄົນກໍໄດ້ເນາະ. ບໍ່ມີຂອງເປົ່າລົມ ມີຂອງເປົ່າລົມ ຈູດໃບໄມ້ປຽກ ຄົນກໍໃບໄມ້ແຫ້ງແລ້ວເປົ່າໃສ່. ເອົາມັນກຸບໄປແລ້ວ ວີ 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 ກົດໄມ້ວີໃສ່. ເອົາ ແໜ້ນນີ້ສາວທອງ ແໜ້ນ. ເອົາຢູ່ບ້ານມີແຕ່ຕົວເຂົາໝູນນັ້ນເດ້ ໝູນເປົ່າລົມ. ເອົາໄມ້ທໍ່ໃສ່ ເອົາທໍ່ໄມ້ໄຜ່ໃສ່ ແລ້ວກໍຈູດໄຟຢູ່ທາງໜ້າ ໃສ່ໃນກະຖາງເຫຼັກນັ້ນເດ້ ຖາງອິດນັ້ນ ເອົາໃບໄມ້ແຫ້ງກັບໃບໄມ້ ງານບໍ່ພິມບໍ່ນະ ສົມໃສ່ກັນ ແລ້ວກໍເອົາຖ່ານໃສ່ ເອົາໃສ່ໄວ້ຍັດໃສ່ຮູອັນນີ້ ແລ້ວກໍໝູນມັນ. ນັ່ງລົງລູກ. ລົມມັນກໍອອກໄວ້ຄູ່ຮູເລີຍ ຕົວໃດຮູແຕກ. ເປັນເລາະເບິ່ງ ໂອ້ ບໍ່ແມ່ນຫຼາຍ ມີບັກຫຼາຍຮູໜຶ່ງ ຕົວມັນໄຮ່ນາ. ຄືມັນອອກຫາກິນໄດ້ ບໍ່? ເອົາເຂົ້າເປືອກໃສ່ໆ ກໍແຖວໜ້າຮູ. ເຂົ້າເປືອກກໍໄດ້. ຄືມັນອອກຈາກກິນເຂົ້ານະ ມັນຍັງ ຢ້ານມັນຫຼົ່ນ ເຂົ້າມັນຫຼົ່ນ ຢຽບໝົດ ມັນກິນນະ. ເດີໆໆ. ອັນນີ້ວ່າມັນກິນກັບກະດາດບໍ່? ໂອ້ຍ ຂີ້ມັນໃໝ່ໆ ແລ້ວປຽກໆ ແລ້ວນະ. ຫຼາຍ. ຢູ່ບ້ານ ແລ້ວກໍເຮັດບວກບ້ານໃສ່ ແລ້ວກໍເອົາ ເອົາໄປຍ້າຍບ້ານ ໄປຈອງຕົງ ອັນນີ້ມາ ມັນຊິກັບໄປພວກໃຫຍ່ມັນ. ໄດ້ຕົວໜຶ່ງ ເຈົ້າກໍຖ້າພໍ່ເຖົ້າຄູນແກ່ພື້ນບໍ່ ສະດອກ? ຄັນເຮົາໃສ່ນີ້ກໍ ເຈົ້າວາງວຽກ ມັນມີໂຄງແລ້ວກໍ ເຮົາກໍໄປລອງຍິງ ເອົາໝາກກະສຸນຍິງ ນຳບໍ່ທັນມັນດອກກະສຸນເນາະ. ທັນຄືກັນ. ທັນບໍ່? ເກັບກາເຟກໍຍິງໜູຢູ່ ອັນ ຍິງໜູ. ມັກແຕ່ໃດເນາະ ກາເຟເນາະ. ເຫັນກໍມາເອົາກິນໄດ້ ເຫັນ. ແມ່ນນະ. ເຫັນ ເຫັນຫັ້ນແຫຼະ. ໜູມີແຕ່ໜູ ໜູເຂົ້າຄາໂຕ ເຂົ້າໜູ ເຂົ້າໜູ. ມັກເດ້ກາເຟ ເຂົາກິນກາເຟປຸກເດ້ແທ້ ບໍ່ໄດ້ນະ ຫົວໃຈສັ່ນ. ປຸກອີ່ຫຼີເຂົາກິນນະ. ບໍ່ໄດ້ປຸກ ເຂົາບົດໃໝ່ໆ ແລ້ວເຂົາກໍໂຊກໃສ່ປາກ. ເຂົາສີ ຕົວເຂົາສີແລ້ວນະ. ແລ້ວເຂົາກໍໂຊກໃສ່ປາກ ຕົວນີ້ກິນ ຢູ່ແຖວອັນປາກຊອງພີ້ໃດ ປາກເຊປາກຊອງ ຫຼັກ 40 ພີ້. ແຖວຕາດຮຽງຕາດຟານ ມີສວຍລະເວງຕະໂອ້ຍເດ້ ໜາວເນາະ ຍາມນີ້ແຮງໜາວເລີຍ. ອັນນ້ຳມັນໄຫຼລົງມາແຕ່ພູພຸ້ນເດ້ ບໍ່ມີແຫ້ງ ເຄີຍໄປຊັ້ນນະ. ລູກຫຼານພໍ່ເຖົ້າເຂົາເອົາເມຍຢູ່ແຖວນັ້ນ. ເຂົາໄປເກັບກາເຟ ເຂົາກໍຍັງເອົາມາຂົ້ວສົດໆ ເຂົາຕາກແລ້ວເຂົາກໍມາສີ ສີແລ້ວມາຂົ້ວໃຫ້ເປັນນ້ຳ. ໂອ້ ໃສ່ນ້ຳຮ້ອນ ນ້ຳຮ້ອນດອກໜຶ່ງກັບກາເຟສອງບວກແກ່. ໂອ້ ເປັນນ້ຳຕານໃສ່ໜຶ່ງ ແລ້ວມີແຕ່ຊັ້ນແລ້ວໄປເບິ່ງສວນກາເຟ. ເອົາອີກບໍ່ສາວທອງ? ເອົາຢູ່. ເຄີຍໄປນອນກໍບໍ່ຫຼັບ ກິນເຂົ້າຈອກໜຶ່ງ. ເຮັດສັງ? ກິນເຂົ້າແດ່ ເຂົ້າແດ່ ມັນກໍຕື່ນມາຕອນເຊົ້າໄປກິນ. ຖ້າເປັນບັນຍາກາດໃຫ້ມັນເຢັນ. ໂອ້ຍ ດີ. ສະບາຍດີນ້ອງພວງ ເຫັນຢູ່ບໍ່ລະ? ເຂົ້າມາໃນນີ້ແຫຼະ ມາຕຸ້ມຊ່ອຍກັນເດ້ນີ້ ຊິແລ້ວແລ້ວເດ້ນີ້ ຫ້ອງ. ຫຼາຍຄົນຜູ້ກໍໄດ້ ສະບາຍດີນ້ອງໂຮມ. ສະບາຍດີ. ມາແຕ່ທາງໃດ? ພຸ້ນແຫຼະ ມາແຕ່ຕັດຟືນນຳແມ່ເຖົ້າ. ໂອ້ ແຂງແຮງແລ້ວບໍ່? ມື້ວານນີ້ຄືວ່າຍັງເຈັບແອວຢູ່. ວ່ານີ້ຍັງບໍ່ໄດ້ກິນຢາ. ລືມກິນຢາບໍ່? ມັນມີ ຄືມັນໜັກອອກ. ຫຶ? ມັນໜັກອອກ. ໂອ້ຍ ຈະຕ້ອງຄົມໜ້ອຍໜຶ່ງ ເຮັດບັດອອກໄປເລີຍ. ຄົມໂຕໃຫຍ່ໃຫ້ຊ່າງວັນເອົານັ້ນເຊາະເອົາ. ບໍ່ໄດ້ ມັນໜັກໂພດ. ອອກຢູ່ ກວດໂລດນ້ອງພູ ນີ້ກວດໄປເລີຍ ບ່ອນຕີນເຈົ້າ ນີ້ ມັນຕຳນີ້ມັນນີ້ ອັນນີ້ ນີ້ເອົາ ກວດມາ ດຽວກວດອອກ ກວດ ກວດອອກ. ແລ້ວແຕ່ເລີຍ ລົງມາ. ຢ່າໄປດູດກັບຜະໜັງເດີ ມັນເປື້ອນເດີ. ໂອ້ ຫາ ຜູ້ໃດໄດ້ໄປດູດຜະໜັງຂ້າງ ກໍຊິໄດ້ເຈັບຊີ້ເດ້ຫາ. ມີຜູ້ໃດດູດ? ກະດູກຕີມັນ ອັນນີ້. ນີ້ທາງຫຼັງນີ້ ທາງແລກເປັນໜ້າໄປເລີຍ ສະເພາະນີ້ ຄືເຮົາທູນ ອັນນີ້ບໍ່? ໂອ້ ຄົບ ຄົບແລ້ວ. ຢູ່ທາງຂຶ້ນ. ມັນມີແປ້ງນະ ແຮງຄັກ. ແປ້ງຂອງຕິ. ຫຶ? ມັນແປ້ງຂອງ ແປ້ງເຫຼັກ. ອັນນີ້ກໍອອກເພື່ອນ. ສະບາຍດີເດີ ໂດຍ ເລີ່ມເປັນຮູບເປັນຮ່າງແລ້ວເນາະ ຊ່າງປ່ຽນ ມັນລະອຽດຄັກເດ້ພີ່ນ້ອງ. ໃຊ້ມືນີ້ດີແທ້. ໂອ້ ສະບາຍດີວັນດີ. ສະບາຍດີ. ໂດຍ. ສະບາຍດີຜູ້ໜຶ່ງ ຜູ້ໜຶ່ງ. ໄປໄດ້ບໍ່? ໄປໄດ້ບໍ່? ສະບາຍດີເດີ. ໂດຍ. ສະບາຍດີ ຢູ່ບໍ່? ສະບາຍດີ ສະບາຍດີເດີພີ່ນ້ອງເດີ. ໂດຍ. ໂອ້ ນັກຄວາມສະອາດ. ປ້າທອງ ສະບາຍດີເດີແມ່ທອງເດີ. ສະບາຍດີ. ໂດຍ. ປ້າ ພີ່ນ້ອງເອີຍ ແມ່ນວ່າຈະໝ່ຳມາຊ່ອຍບໍ່ ວ່າຈະໝ່ຳ. ໂອ້ ໃຊ້ຕູ້ຄຳໄປໃສແຫຼະ? ພຸ້ນແຫຼະ ເພິ່ນຍັງບໍ່ໄດ້ມາຈັກໜ້ອຍ. ຕັດຟືນບໍ່? ແມ່ນ. ໂອ້ ສາວກະເປົາໃຫຍ່ນີ້ນະ ນີ້ເນາະ. ຮະ? ໂອເຄ ພໍ່ແມ່ພີ່ນ້ອງ ມາຮອດນີ້ ບ່າວຈຳໝ່ຳຂໍຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານ ທີ່ ທີ່ເບິ່ງຄລິບບ່າວຈຳໝ່ຳແຕ່ຕົ້ນຈົນຈົບໂດຍບໍ່ຂ້າມໂຄສະນາ. ໂດຍ. ເອົ້າ ຄືບໍ່ອຸ້ມເລີຍ? ອຸ້ມຂ້າມເລີຍກໍບໍ່ເປັນຫຍັງ. ໂດຍ. ມາຮອດນີ້ບ່າວຈຳໝ່ຳຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານທີ່ເບິ່ງຄລິບບ່າວຈຳໝ່ຳແຕ່ຕົ້ນຈົນຈົບໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈບ່າວຈຳໝ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ, ຄິດສິ່ງໃດໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ, ທຳມາຄ້າຂາຍ ຊື້ໄດ້ຂາຍໝານເດີ. ເຮັດທຸລະກິດໃດຂໍປະສົບຜົນສຳເລັດໃນໜ້າທີ່ການງານ. ຝາກເປັນກຳລັງໃຈຊ່າງເພິ່ນ ແລະ ນ້ອງພູວົງ ຄອບຄົວບ່າວຈຳໝ່ຳ ກົດຕິດຕາມ ກົດໄລ ກົດແຊ ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງບ່າວ. ຂໍຕົວລາພໍ່ແມ່ພີ່ນ້ອງໄວ້ພຽງສ່ຳນີ້ ເຈີກັນຄລິບໜ້າ. ສະບາຍດີ ສະບາຍດີ.